ເອົາ ກ່ຽວໄປວຽນມາຢູ່ນີ້ ກ່ຽວກັບເລື່ອງເຫັດນີ້ບໍ່ແລ້ວບໍ່ເຊົາຈັກເທື່ອເນາະ. ຂັ້ນຕອນນີ້ແມ່ນເປັນຂັ້ນຕອນສຸດທ້າຍແລ້ວເດີທຸກຄົນເອີຍ ບັດນີ້ນະ ຊິມາແບ່ງປັນກ່ຽວກັບວິທີການລ້າງ ແລະກະວິທີການເກັບຮັກສາເຫັດນີ້ແຫຼະເນາະ ວ່າຂ້ານ້ອຍເຮັດແບບໃດ. ສຳລັບຢູ່ບ້ານຢູ່ເມືອງເຮົາ ຜູ້ໃດມີເຫັດປວກ ເຫັດເຜາະ ເຫັດອີ່ຫຍັງກະຢ່າງ ຕາມລະດູການຫັ້ນນະ ຖ້າແມ່ນວ່າຜູ້ໃດຢາກເກັບໄວ້ດົນ ແມ່ນໃຫ້ລອງເຮັດຕາມຂ້ານ້ອຍນີ້ເດີ ຫຼືວ່າຫຼາຍໆຄົນໜ້າຈະເຮັດແຫຼະເນາະ. ສຳລັບເຫັດຫັ້ນນະ ຜູ້ໃດຢາກລ້າງກ່ອນ ຫຼືບໍ່ລ້າງກະແລ້ວແຕ່ຄວາມສະດວກຂອງໃຜຂອງມັນເນາະ. ຕົ້ມນ້ຳພົດຂຶ້ນຮ້ອນໆແລ້ວ ແລ້ວກະເອົາເກືອລົງໄປໃສ່ ຫຼັງຈາກນັ້ນແລ້ວ ແລ້ວກະຂົນເຫັດທີ່ມີນັ້ນລົງໄປໃສ່ ແລ້ວກະລວກຢູ່ປະມານ 5 ນາທີ ຫຼື 10 ນາທີ ແລ້ວແຕ່ຈຳນວນຂອງເຫັດເດີທຸກຄົນ. ໃຫ້ເບິ່ງວ່າເຫັດມັນອ່ອນມັນຍຸບແລ້ວລຽບຮ້ອຍ ຫຼັງຈາກນັ້ນແລ້ວ ແລ້ວກະນຳມາລ້າງທຳຄວາມສະອາດເນາະ. ວິທີນີ້ມັນຈະເຮັດໃຫ້ເຫັດບໍ່ມຸ່ນຫັ້ນນະ ແລ້ວກະເວລາເຮົາເອົາມາລ້າງ ເຮົາກະບໍ່ເສຍເວລາຫຼາຍອີກເນາະ ແລະ ອັນນັ້ນເຫັດມັນຈະອອກມາເປັນ ອັນນັ້ນ ເປັນດອກ ເປັນດອກງາມໆຂອງໃຜຂອງມັນແບບນີ້ຫັ້ນນະ. ຈາກນັ້ນມາແລ້ວກະມາຮ່າຍໃສ່ຖົງຊິບລັອກ ແລ້ວກະຂ້ານ້ອຍຈະເອົາໄປເຂົ້າຊັ້ນແຊ່ແຂງໄວ້ເດີ. ວິທີການເກັບຮັກສາແບບນີ້ແມ່ນຈະສາມາດເກັບໄວ້ໄດ້ກິນເປັນປີ ແບບຍາວໆໄປເລີຍພຸ້ນລະທຸກຄົນ. ລອງເອົາໄປເຮັດເບິ່ງເດີ.